ກາບທັກທາຍສະບາຍດີພີ່ນ້ອງປ້ອງປາຍເນາະ ທັງຜູ້ເກົ່າ ແລະ ຜູ້ໃໝ່ ທັງຜູ້ໃກ້ ແລະ ຜູ້ໄກເນາະ. ມື້ນີ້ມາພົບພໍ້ກັບຊ່າງໜຸ່ມຄືເກົ່າ ມື້ນີ້ທຸກຄົນເອີຍ ມາລາຍງານອີກທຸກຄົນເອີຍ. ງານທີ່ຂ້ອຍເຮັດນີ້ເນາະ ຊັ້ນໜຶ່ງ 20 ຫ້ອງທຸກຄົນ. ທີມງານເຮົາມີຫ້າຄົນເທົ່ານັ້ນເນາະ. ເອົາຢູ່ ເອົາຢູ່ທຸກຄົນເນາະ. ເມື່ອວານນີ້ຂອງບໍ່ມີ ຂອງບໍ່ເຂົ້າ ເດີນແຕ່ນ້ຳດີສອງຫ້ອງ ໂອ້ຍ ຕາໜ່າຍທຸກຄົນເອີຍ. ມາມື້ນີ້ຂອງເຂົ້າມາເນາະ ຊ່າງໜຸ່ມຈັດໃຫ້ເລີຍເນາະ. ສຳລັບງານຂອງຊ່າງໜຸ່ມນີ້ແປດຫ້ອງເນາະ ແລ້ວກະລູກພີ່ເພິ່ນເອົາໄປອີກ 12 ຫ້ອງທຸກຄົນ ລວມແລ້ວເປັນ 20 ຫ້ອງເນາະ ຊັ້ນໜຶ່ງເນາະ. ສະເພາະທີມງານເຮົາແມ່ນເອົາແຕ່ຊັ້ນຄີກເນາະ ສ່ວນຊັ້ນຄູ່ແມ່ນຊຸດຂ້າງລ່າງເຮົາເຮັດເນາະ. ນີ້ແຫຼະ ຈວດຈາດທຸກຄົນ ມາມື້ນີ້ກໍຈັດໃຫ້ ມື້ນີ້ກໍຈົບໄປເລີຍເດີທຸກຄົນເອີຍ. ນີ້ແຫຼະ ຝີມື ຝີມືທຸກຄົນ. ຊ່າງໜຸ່ມບໍ່ຕ້ອງການລະດັບນອກລະດັບນ້ຳເນາະ ຂໍມີແຕ່ ຂໍເປັນທໍ່ລອງໜ້າເນາະ ການເດີນທໍ່ເດີນແບບໄດ້ສາກໄດ້ມຸມແດ່ທຸກຄົນເອີຍ. ສະໄຕໄອ້ໜຸ່ມບ້ານນອກເນາະ ມາກະຈອກຢູ່ໃນເມືອງແບບນີ້ແຫຼະທຸກຄົນ. ຄົນລາວມາເຮັດວຽກເຮັດງານຢູ່ປະເທດໄທກະຕັ້ງມົກຕັ້ງໃຈເດີທຸກຄົນ ຫາເງິນຫາຄຳ ເກັບເງິນເກັບຄຳນຳກັນນັ້ນແຫຼະ ສູ້ຊົນໄປນຳກັນເດີ. ແນວໃດມັນຊິໄດ້ ແນວໃດມັນຊິດີ ຊ່ອຍກັນເຮັດ ຊ່ອຍກັນຫາເນາະ. ນີ້ແຫຼະ ຂ້ອຍກະສອງຄົນກັບເມຍທຸກຄົນ ແປດຫ້ອງເນາະ ເຖິງນ້ຳທີ່ນ້ຳດີເນາະ. ຄັນວ່າຖາມວ່າເງິນດີບໍ່ ກະບໍ່ວ່າດີດອກທຸກຄົນ ກະພໍໃຊ້ພໍຈ່າຍພໍໄດ້ເນາະ. ເຮົາມາຫາເຮັດວຽກເຮັດງານກະສູ້ຊົນສູ້ເອົາທຸກຄົນເອີຍ. ວຽກຫຍັງງານຫຍັງເຮັດໄດ້ເງິນແຫຼະເຮັດໂລດ ບໍ່ຕ້ອງວົນບໍ່ຕ້ອງວາຍເນາະ. ບໍ່ແມ່ນວ່າຊິມາຫາອາຊີບໃສ່ໂຕ ແລ້ວເອົາເມືອໄປປະຍຸກໃຊ້ຢູ່ບ້ານ ມັນບໍ່ມີເດ້ທຸກຄົນ ອາຊີບນັ້ນເນາະ. ໂອເຄ ຮ້ອຍ ຮູ້ເລື່ອງ.